ບາຍດີຕອນສວຍ ດຽວນີ້ກະ 12 ໂມງ ກຳລັງນັ່ງລົດແທັກຊີ ໄປໃສເຮົາມື້ນີ້ນະ? ໄປທາດຫຼວງບໍ່? ສີບຸນເຮືອງ ສີບຸນເຮືອງ ແມ່ນ ຊິໄປເບິ່ງເນາະ ຢ່າໄປ check in hotel. Check in the motel right now. Got all our stuff here. ແມ່ນ. Yeah ສະບາຍເນາະ ສະບາຍ. Just one bag ໄປໃສ່ກະຖົງດຽວ. How you wash your clothes? At the hotel. Oh, they have a washer? Yeah. Oh, that's Yeah, they have people that wash for you and you can pay them. Oh. Yeah, 'cause I probably need some of the clothes washed. Yeah, me too. ວ່າຊິຊັກເອງຢູ່ Just didn't have the time. ບໍ່ຊັກເອງແລ້ວ not here in Laos. Pay somebody to do it? Yeah. It's cheap. I don't have that type of fun. It's cheap. I think it's like 1 kilo, that's like 2.2 pound for like 30,000. 30,000. That's about a dollar, Yeah. dollar something. Yeah, same thing when you wanna wash it at the laundromat. Yeah ເວລາເຮົາຢາກຊັກເຄື່ອງກິໂລໜຶ່ງ ເຂົາເອົານຳ 30? Yeah 30,000 ກີບ ດອນປາຍ and 1 kilo is like 2.2 pound. Oh, yeah. Kilo. Kilo. Yeah, I know they use a lot of kilo here. Yeah ເຂົາເຈົ້າບໍ່ໃຊ້ພາວໄດ໋ຢູ່ນີ້. Yeah. Kilo measurement. They don't use inch or nothing. Yeah. They use something else. They use millimeter. ອັນນີ້ພວກເຮົາອອກມາຈາກຫຼັກ 21 ຊິໄປສີບຸນເຮືອງນີ້ກໍຊິໃຊ້ເວລາ ຄັນລົດຕິດນີ້ຢ້ານເປັນຊົ່ວໂມງພຸ້ນແຫຼະເນາະ ແມ່ນບໍ່? 40 40 ນາທີເນາະ. 40. ໂອ້ ຄັນລົດຕິດແທ້ ຊົ່ວໂມງປາຍ. ກໍມີຫຼາຍຄົນທີ່ເຂົາເຈົ້າກັບມາຢູ່ປະເທດລາວຄືນນະ ຫຼາຍຄົນທີ່ເຂົາເຈົ້າຍ້າຍໄປແຕ່ສະໄໝແຕ່ກີ້. ໂອ້ ເພາະວ່າຢູ່ຕ່າງປະເທດມັນ ອີ່ຫຍັງມັນກໍແພງເບິດເດ້ດຽວນີ້. ສ່ວນຫຼາຍຄົນເຂົາເຈົ້າກິນບຳນານນະ ແລ້ວເງິນເດືອນບາງຄົນກະ 1,000 ຫາ 2,000 ໂດລາ. ຢູ່ພຸ້ນບໍ່ພໍເດ້ ຢູ່ອາເມລິກາ. ເງິນ 2-3,000 ໂດລານີ້ບໍ່ພໍກິນ. ໂອ້ ຄັນວ່າຢູ່ລາວແລ້ວເງິນເຂົ້າບັນຊີເດືອນລະເທົ່ານັ້ນຫັ້ນ ເຈົ້າກໍສະບາຍເລີຍເດ້. ສະບາຍບໍ່? ແມ່ນ. ໂອ້ ຄືຢູ່ລາວເນາະ ຄັນເງິນສ່ຳນັ້ນກໍຖືວ່າລະດັບຄົນມີເງິນຫັ້ນເດ້ ສ່ຳນັ້ນນະ. ໂອ້ ຢູ່ອາເມລິການີ້ສ່ຳນັ້ນເຂົາວ່າ low income ທຸກແລ້ວ ວ່າ ເອີ low ແລ້ວນະ. ຊື້ຫຍັງກໍບໍ່ໄດ້ແລ້ວ ເຊົ່າເຮືອນກໍຍັງບໍ່ໄດ້. 2,000 ມັນຖືກເກືອບ 40 ປາຍລ້ານເນາະ. 40 ປາຍລ້ານ ເຈົ້າຊິກິນຈັ່ງໃດ ມັນຊິເບິດ. ເອີ ອັນລະຫຼາຍຄົນ ສຳລັບຄົນໜຶ່ງແບບເຫຼືອເກັບອີກເດ້. ຄັນໄດ້ເດືອນສ່ຳນັ້ນເນາະ ຄັນແບບເຮົາແບບມັກແບບຢູ່ແບບທຳມະຊາດຫັ້ນນະເນາະ ເອີ ໄປຊື້ດິນແຖວນອກເນາະ ຊື້ດິນກໍປະມານ 1,000 ໂດລາເນາະ ກໍໄດ້ຫຼາຍເລີຍເດ້. ໂອ້ ແລ້ວເຫຼືອອີກ 1,000 ເຮົາກໍຈ້າງລົດຈົກລົດຫຍັງມາ ແບບວ່າເຮັດໜອງເຮັດຫຍັງ ລ້ຽງເປັດລ້ຽງໄກ່ຢູ່ແບບທຳມະຊາດຫັ້ນນະ. ຊື້ນາໄວ້ພໍແບບເຮົາປູກເຂົ້າປີໜຶ່ງໃຫ້ມັນກຸ້ມ ໃຫ້ມັນກຸ້ມຫັ້ນນະ ສຳລັບສອງຄົນສົມມຸດວ່າ ຖ້າສອງຄົນກໍໜ້າຈະໄດ້ 4,000 ແມ່ນບໍ່? ຖ້າເປັນບຳນານເນາະ ຜົວເມຍຊີ້ນະ. ໂອ້ຍ ບໍ່ໄດ້ທຸກເລີຍ ບໍ່ໄດ້ເຮັດອີ່ຫຍັງ ແບບເຮົາເຮັດແບບ slow life ຢາກແບບ ຢາກໄປໃສເຮົາກໍໄປໄດ້ເລີຍ. ໂອ້ ແບບມີງານ ຄືຢູ່ລາວນີ້ມັນມີເທດສະການຕະຫຼອດເນາະ. ເອີ ຄືເປັນປະເທດທີ່ມີຄວາມສຸກທີ່ສຸດໃນໂລກໃນປັດຈຸບັນເນາະ. ແມ່ນ. ຄືຢູ່ລາວ ເຂົ້າພັນສານີ້ກໍເມົາເດ້ ມ່ວນເດ້. ເອີ. ຢູ່ກາງພັນສາກໍມີບຸນກະທອກກະຖິນ ມີອີ່ຫຍັງອັນນີ້ ແລ້ວກໍອອກພັນສາກໍມີ ອອກພັນສາແລ້ວກໍບຸນຊ່ວງເຮືອເນາະ. ບຸນຊ່ວງເຮືອ ແລ້ວກໍບຸນທາດຫຼວງ ບັດນີ້ກໍບຸນພະເວດແຫຼະ. ບຸນພະເວດ ແລ້ວກໍປີໃໝ່ ອ້ອມໄປແບບນີ້ຕະຫຼອດປີເລີຍນະ. ແມ່ນ. ແລ້ວກໍມີງານເອົາຜົວເອົາເມຍ ເອົາລູກສູ່ຂວັນເຮືອນອັນນີ້ ເຈົ້າຊິບໍ່ເຫງົາເລີຍນະ. ແມ່ນ. ຂ້ອຍໄປເກົາຫຼີມາເນາະ ອ້າວ ເຮັດວຽກຢ່າງດຽວເລີຍ. ມື້ໜຶ່ງເຮັດວຽກອັນນ່າ 12 ຊົ່ວໂມງຢ່າງຕ່ຳ ບາງມື້ 15 ຊົ່ວໂມງ. ໂອ້. ມາແລ້ວກໍມາກິນເຂົ້ານອນ ຕື່ນມາເຮັດວຽກແບບນັ້ນ. ໂອ້ ຂ້ອຍວ່າ ຂ້ອຍໄປເອົາປະສົບການເນາະ ໄປເບິ່ງບ້ານເຂົານະ. ບໍ່ໄດ້ມີຄວາມສຸກເທົ່າປະເທດລາວຈັກໜ້ອຍເລີຍ. ແມ່ນໆ ເຈົ້າເວົ້າຖືກໂຕນີ້ນະ. ມ່ວນອີ່ຫຼີໄດ໋ຢູ່ລາວນີ້. ມ່ວນ. ຈົນບາງເທື່ອເຮົາຕ້ອງປະຕິເສດຄວາມມ່ວນຫັ້ນນະ. ອັນນີ້ເຫັນບໍ່ ຄົນຫຼາຍຄົນກໍເວົ້າໄດ້ ຄົນທີ່ເຂົາເຈົ້າມາຢາມປະເທດລາວຫັ້ນນະ. ອັນນີ້ເຈົ້າຄົນຢູ່ລາວເວົ້າເອງ ເພາະວ່າຂ້ອຍໄດ້ຍິນແບບບາງຄົນ ຫຼາຍຄົນເຂົາເຈົ້າຢາກໄປຢູ່ຕ່າງປະເທດ ຄົນຢູ່ປະເທດລາວນີ້. ຂ້ອຍໄປມາແລ້ວ ຂ້ອຍຮູ້ບັດນີ້. ກໍບໍ່ຕ່າງກັນກັບຂ້ອຍດອກເນາະ. ໂດຍ. ຢູ່ອາເມລິກາກໍມີແຕ່ເຮັດແຕ່ງານ ຮັກສາລູກ ຮັກສາເມຍ. ແມ່ນ. ເຮັດ 12 ຊົ່ວໂມງຄືກັນ. ແຕ່ວ່າຄັນ ບໍ່ມີເວລາເຮັດຫຍັງເລີຍນະ. ແມ່ນ ມີແຕ່ນອນ ແຕ່ນອນກັບໄປເຮັດງານ ແລ້ວກໍໄປເຮັດວຽກ ນອນໄປເຮັດວຽກ ຄືກັບສັດໂຕໜຶ່ງເນາະ. ແມ່ນເນາະ ແມ່ນບໍ່? ໂອ້ ແລ້ວມາຢູ່ລາວ ໂອ້ ແລ້ວໄປເຮັດນັ້ນເຮັດນີ້ ແລ້ວຄວາມສຸກໄດ໋ຢູ່ລາວນີ້ນະ. ແມ່ນ ຄວາມສຸກເດ້. ແມ່ນ. ຫຼາຍຄົນຕ່າງປະເທດ ບໍ່ແມ່ນຄົນລາວເດ້ ທີ່ເຂົາເຈົ້າມາຄືຄົນເກົາຫຼີນີ້ ມາຕັ້ງຫຼັກປັກຖານ ຂາຍຢູ່ພຸ້ນມາຢູ່ພີ້ເລີຍ. ແມ່ນ. ເອົ້າ ແທ້ເດ້ ເຮົາເຫັນຢູ່ວັງວຽງເນາະ ເຂົາເຈົ້າມາເຮັດອັນນ່າ ແບບເຂົາຂາຍຢູ່ເກົາຫຼີ ແລ້ວເຂົາມາເອົາເມຍເອົາຫຍັງ ແບບສ້າງຄອບຄົວໃໝ່ຢູ່ນີ້ ຫຼາຍເດ້. ຄົນເກົາຫຼີ ຄົນຈີນຄືກັນ. ແມ່ນໆ. ແບບທັງຊີວິດເຮົານີ້ນະ ເຮົາເຮັດວຽກມາຕະຫຼອດໆ ແລ້ວບໍ່ມີຄວາມສຸກຫັ້ນນະ ແລ້ວມັນມີຕົວຢ່າງຄືຄົນອ້ອມຂ້າງເຮົາເນາະ ເປັນພີ່ເປັນນ້ອງ ເປັນໝູ່ເປັນເພື່ອນ ຫຼືວ່າໃຜກໍຢ່າ ທີ່ເຂົາໃຊ້ຊີວິດຄືປັດຈຸບັນ ຄືຄົນທີ່ແກ່ກວ່າເຮົານະ ແລ້ວສຸດທ້າຍເນາະ ສຸດທ້າຍຄືເຮົາກໍຈົບຄືກັນ. ຄົນລາວຄິດແນວນັ້ນແຫຼະ. ຄືຕອນມີຊີວິດນີ້ນະ ເຮົາກໍມີຄວາມສຸກຫັ້ນນະ. ເພາະວ່າລະຊີວິດເຮົາ ອັນມີຄວາມສຸກຕະຫຼອດເດ້. ແມ່ນ. ເນາະ ເຮົາຫາຄວາມສຸກໃສ່ຕົວເອງຕອນເຮົາຍັງມີຊີວິດນີ້ແຫຼະ. ແມ່ນແຫຼະ ຕະຫຼອດປີເລີຍນະ. ປີຕະຫຼອດມື້ ບໍ່ມີເຫງົານະ ຢູ່ລາວບໍ່ມີເຫງົາ. ບໍ່ເຫງົາ ບໍ່ເຫງົາ. ແຮ່ງໄປທາງນອກແຮ່ງ ແຕ່ວ່າສັງຄົມມັນກໍເລີ່ມເນາະ. ມັນກໍເລີ່ມປ່ຽນ ເລີ່ມແຂ່ງຂັນ ເລີ່ມແບບວ່າເປັນຄືຕ່າງປະເທດລະ. ສະເພາະໃນເມືອງເນາະ ແຕ່ວ່າທາງນອກເນາະ ຄືຄົນອັນນ່າ ຄືກັນເນາະ ທຸກປະເທດເນາະ ແບບວ່າຢູ່ບ້ານນອກແລ້ວເຂົ້າມາໃນເມືອງ ຫາເງິນຫາຄຳ ແລ້ວກໍມີເງິນມີຄຳ ແລ້ວກໍຈັ່ງໃດເຮົາກໍກັບຄືນໄປບ້ານນອກເຮົາຄືເກົ່າຫັ້ນແຫຼະ. ແມ່ນໆ. ທຸກຄົນເນາະ. ແມ່ນ. ກໍແບບພວກເຮົານີ້ແຫຼະເນາະ. ແມ່ນ. ໄປເຮັດການເຮັດງານ ມີເງິນແລ້ວກໍມາບ້ານເຮົານີ້ແຫຼະ ບ້ານເກີດ ເອົາ ຄວາມສຸກເຮົາຢູ່ນີ້ເນາະ. ບ້ານພໍ່ແມ່ ບ້ານແມ່ເຖົ້າແມ່ຫຍັງເຮົາຢູ່ນີ້ແຫຼະ. ຄັກເນາະ ກະເປົາດຽວເນາະ. ກະເປົາດຽວໄປ ສະບາຍເບົາເນາະ. ສະບາຍ. ຂອບໃຈອ້າຍ. ໂອເຄ ໂອເຄ ຂອບໃຈ. ແລ້ວພົບກັນໃໝ່. ໂອເຄ ບາຍບາຍ. ບາຍບາຍ. ຕອນນີ້ພວກເຮົາກໍໄດ້ມາຮອດສີບຸນເຮືອງ ຈ້າງລົດຈາກຫຼັກ 21 ມາຫາສີບຸນເຮືອງ ໃຊ້ເວລາ 45 ນາທີ ແລ້ວກະຄ່າລົດເພິ່ນເອົາ 250,000. ອັນນີ້ກໍຊິເປັນໂຮງແຮມທີ່ພວກເຮົາຊິໄດ້ມາເຊົ່າ ໂຊກໄຊພອນໂຮເທວ. ພວກເຮົາຊິໄດ້ອັນແຊຫ້ອງເນາະ ເພາະວ່າຊ່ວງນີ້ເຮົາກະຊິປະຢັດໜ້ອຍໜຶ່ງເນາະ. ແມ່ນເດ້. ຫ້ອງນີ້ກະຄັກຫຼາຍເນາະ ລາຄາ 350,000. 350,000. ຕົກມາເປັນ ຕົກມາເປັນເທົ່າໃດ? It's about 13 or 14 bucks ນີ້ແຫຼະ. 350,000 ຫວາ? 350,000. 16? 16 bucks? 16, 650. ໂອ້ ໂອເຄ. I think the money will go up. Yeah. ນີ້ເນາະ ຫ້ອງ ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງຫ້ອງ 350,000 ເພິ່ນກະຊິມີ ຫ້ອງກະສະອາດດີເນາະ ໂຮເທວນີ້ເພິ່ນກະເທກແຄດີ ຊິມີຕູ້ໄວ້ເຄື່ອງ ມີທີວີ ແລ້ວກະມີ chairs and table ໂຕະຕັ່ງ ແລ້ວກະມີເອຊີ ແລ້ວກະພວກເຮົາເອົາສອງຕຽງ ຊິແຊຫ້ອງ ເພາະວ່າຊ່ວງນີ້ເຮົາກະ gotta learn how to save some money, you know, we can't just keep spending all the time ແມ່ນບໍ່? ແມ່ນ ຄັນເຮົາຈ່າຍ ຄັນບໍ່ມີ income ເຂົ້າມານີ້ກະຍາກແຫຼະ. Yeah. ພວກເຮົາບໍ່ມີ income ເຂົ້າມາເນາະ. Yeah, especially ຄຳດຽວນີ້ເພິ່ນກໍຍັງບໍ່ມີ income ເຂົ້າມາເທື່ອ. ສຳລັບເຮົານີ້ມີແລ້ວ income ເນາະ. Income ນະ ດີເພິ່ນໜ້ອຍເພິ່ນ ເປັນ millionaire ເງິນກີບ. Millionaire ບໍ່? ມີແຕ່ຂໍນຳພວກຄອບຄົວຢູ່ອາເມລິກາພຸ້ນແຫຼະ ຂໍນ້ອງ ຂໍພໍ່ ຂໍແມ່ ເຂົາກໍຊິຂີ້ຄ້ານໃຫ້ຄືກັນແຫຼະ. ຂໍຕະຫຼອດ. ຂໍຕະຫຼອດ ຂໍຕະຫຼອດນີ້ເຂົາຊິຂີ້ຄ້ານໃຫ້ເລີຍ. ເຮົາກໍຕ້ອງ learn how to make our own money ແມ່ນບໍ່? ຕ້ອງຫາວິທີແບບໃດ ທີ່ເຮັດຈັ່ງໃດລະຊິໄດ້ເງິນເນາະ. ກໍເຮັດໄປແຫຼະ. ເຮັດໄປແຫຼະ ແນວໃດຊິຫາເງິນໄດ້. ແນວໃດຊິຫາເງິນໄດ້ເນາະ. ກະຮຽນກະເຮັດໄປແຫຼະ. ຢູ່ນີ້ ເບິ່ງດູຫ້ອງນ້ຳ. ໄປເບິ່ງຫ້ອງນ້ຳເນາະ. ນີ້ ຫ້ອງນ້ຳເພິ່ນກໍເໝາະສົມດີ ມີ hot water ຢ່າ ມີນ້ຳຮ້ອນ. ມີ heater, yeah, heater. Heater, yeah ຄັກ that's good. ຄັກຫຼາຍ. 350,000 not bad. How long you plan to be here? A couple days. Couple days? Yeah. I plan to stay till Sunday with you then. Yeah. Yeah, let's see. ເບິ່ງກ່ອນ ວ່າຊິໄປເຮັດລາຍເຊັນໃຫ້ but my sister ຊິພາໄປ. Let's not tell couple ພຸ້ນແຫຼະ. You guys drive license, yo? Yeah. Not in Laos. Oh, yeah. Yeah, same thing. You must be an international. ອັນນີ້ກໍຊິເປັນ hotels ຂອງພວກເຮົາ for couple days ຊິມາຢູ່ ຍັງຈັກມື້ຍັງບໍ່ຮູ້ເທື່ອ ເພາະວ່າຢູ່ໄປຊະກ່ອນ you know ຄັນມັນຄັກກະຢູ່ໄປຕໍ່. ສິ້ນໃດ? ກໍໃຜເຮັດສິ້ນເຫ່ຍ? ຮະ? ໂອ້ ເປົ່າເມືອແຮງບໍ່ ເປົ່າເມືອ. ໂອ້ ຫາຍ່າງເລາະ. ຢ່າມາແຮງ ເປັນທາງໃດເຈົ້າ? ຮະ? What you wanna do first? ຮະ? ກິນກ່ອນບໍ່? ຢູ່ນີ້ມີຮ້ານອາຫານຫຼາຍເດ້. ແມ່ນບໍ່? Yeah, a lot. Okay, let's go then. ທາງນີ້ຊິເປັນ ຢ່າໄປທາງນີ້ກໍມີນີ້. ຢາກກິນຂອງແຊບໆເດ້. ມີອາຫານແບບອາເມລິກາຢູ່ບໍ່? ແບບທາໂກ້ ແບບຫຍັງຈັ່ງ. ທາໂກ້ຫວາ? ທາໂກ້. ໂອ້ ບໍ່ຮູ້ເດີ ທາໂກ້. ບຣີໂຕ້ຫຍັງແບບນັ້ນແຫຼະ. ມີຢູ່ຫວາ? There we go, check out. Oh yeah, I think ອາຫານເມກາກໍມີ. ອາຫານເມກາ like some, I don't know. ກິນອາຫານລາວມາຫຼາຍມື້ແລ້ວ. ໃຊ່ something ເນາະ. ເຂົາເຈົ້າມີຢູ່ ແຮມເບີເກີ ແຊນວິດ yeah ຫຼືວ່າ fried chicken. Yeah, let's go check it out. I heard this hotel is not expensive. This one? Yeah. This is not the one that you rent, right? You rent the other side, the back side. SNK Hotel. SNK. Not tourist, though. Yeah. ອັນນີ້ເຮົາຢູ່ໃສນີ້ໂຈ? ບ້ານສີບຸນເຮືອງ. ບ້ານສີບຸນເຮືອງເນາະ. Yeah. ບ້ານສີບຸນເຮືອງ. This is like my playground ຕອນຍັງນ້ອຍ. Playground. Yeah, ອາຍຸ 4-5 ປີ ແລ່ນຫຼິ້ນແຖວນີ້ແຫຼະ. ແມ່ນບໍ່? Hey, you from here? Yeah. ບັດຕະກີ້ເປັນທົ່ງໄຮ່ທົ່ງນາ like rice field. ມີຫຍັງຫຼາຍເນາະ. ມີລົດ ມີຫຍັງ ດຽວນີ້ມີຫຍັງຫຼາຍໄປ ບໍ່ໄດ້ຄືຕົວເກົ່າເນາະ. Yeah, it's different now. Different now, yeah. ເຮຍ ຂາຍລົດ. ຮະ? Yeah. Right there, they got price tag on there. This one is, yeah, so This is ຮ້ານເຂົ້າປຽກ ມີຊື່ສຽງດັງ. ຈິງໆແລ້ວ ກິນເຂົ້າປຽກມາຫຼາຍແລ້ວ. ຍັງບໍ່ ຍັງ ຜູ້ໂຈ້ເລີຍ. ສະບາຍດີ. ເຂົ້າປຽກເພິ່ນແຊບເດ້ນີ້ ຮ້ານນີ້. ແມ່ນບໍ່? Yeah. ວ້າ ກິນເຂົ້າປຽກມາຄູ່ມື້. ຮະ? ກິນມາຄູ່ມື້ເລີຍ. ກິນຄູ່ມື້ເນາະ. ແລ້ວຍ່າງລໍກ່ອນກໍໄດ້. Maybe later. Yeah, I want you to try some of this. This is really good right here. ແຮ່ງຄົນມັກກິນຢູ່ແລ້ວເນາະ. ລົດຊາດ. ເອົາຂະໜົມຊ່ອຍແດ່. ຊື້ຂະໜົມຊ່ອຍເພິ່ນເອົາ. The one that cook already or? Yeah, ອັນນີ້ສຸກແລ້ວນີ້. ເນາະ ອັນນີ້ສັງຂະຫຍາ. ເຂົ້າໃໝ່ແຊບເລີຍ. ໂອ້ ອັນນີ້ຫວາ? ຕົວນີ້ສຸກແລ້ວບໍ່ນີ້? ສຸກແລ້ວ. ອໍ ສຸກແລ້ວ. ກິນໄດ້ເລີຍ. ເອົາກິນໄປເລີຍຫວາ? ກິນໄດ້ເລີຍ. ເອົາສອງອັນມາເຈົ້າ. ເອົານີ້ໃຫ້ ເທົ່າໃດເກາະ? ກ້ອນໜຶ່ງ 5,000. ກ້ອນໜຶ່ງ 5,000 ເນາະ. ເອົາສີ່ອັນຊະ. ສີ່ອັນ. ແລ້ວເອົາອັນນີ້ນຳ. ເອົາຈັກກ້ອນ? ຕົວນີ້ 10 ກ້ອນ 25,000. 10 ກ້ອນ 25 ເນາະ. ເອົາ 10 ກ້ອນຊະ. ອັນນີ້ເອົາຫ້າເລີຍບໍ່? ເອີ. ຕາມໃຈຜູ້ຂາຍເນາະ. ມັນເປັນ ຕົວນີ້ຈະເປັນຂາຂົ້ວ ແລ້ວນີ້ແຈ່ວບອງ ມັນເປັນ ໂອ້ ມັນຕ່າງເນາະ. ຈະໄປກິນກັບເຂົ້າຈີ່ ຫຼືເຂົ້າໜຽວກໍໄດ້. ໂອ້ ແຈ່ວ ແຈ່ວ ແລ້ວນີ້ເປັນຂົ້ວ ເປັນຂອງຫວານ. ແຈ່ວເປັນເບິດ. ຖ້າເຮົາຊື້ເຂົ້າ ໂອເຄ ແບບໃຫ້ ຕື່ມໃຫ້ເດີ. ໂອເຄ ຂອບໃຈ. ໃຈດີເນາະ. 50,000 ເນາະ. ແຊບ. ຍັງບໍ່ໄດ້ກັບເທື່ອແມ່ນບໍ່? ຍັງບໍ່ໄດ້ກັບ. ຢູ່ເລີຍ. ຢູ່ເລີຍ. ບໍ່ໄດ້ກັບ. ລາວຫັ້ນຢູ່ນີ້ເລີຍ. ລາວຢູ່ລາວນີ້ແຫຼະ. ຢູ່ລາວ ຢູ່ລາວແລ້ວມັນມາຊື້ຂະໜົມຊ່ອຍນີ້ເດີ. ຢູ່ບ້ານນອກກໍໄດ້ ບໍ່ໄດ້ຢູ່ ຢູ່ ບ້ານນອກກໍຢ່າ ມາຫຼິ້ນເມືອງ. ບ້ານນອກກໍມາໂລດ. ຂອບໃຈເດີ. ໂອເຄ ຂອບໃຈ. ໂອເຄ ຂອບໃຈເດີ. ຊື້ມາຝາກໄງ. ໂອ້ ຍັງບໍ່ທັນໄດ້ເມືອເທື່ອ. ໄດ້ມາແລ້ວມາແວ່. ມາແວ່ຢູ່ແລ້ວ ຈື່ໜ້າກັນຕິ. ຈື່ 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 ຈື່. ລອງເບິ່ງເນາະ. ລອງເບິ່ງ. Try it out right now. ກິນແລ້ວຕິດໃຈເດ້. ຕິດໃຈບໍ່? ເອົາໄມ້ອັນນີ້ ເຫັນໄໝ? ມັນເປັນຈັ່ງໃດ? ມັນເປັນເຂົ້າບໍ່ເຈົ້າ? ເປັນເຂົ້າ. ເປັນເຂົ້າ. ໂອ້ look at this. ເບິ່ງໃນພໍ່ແມ່ພີ່ນ້ອງ. ໂອ້ ອັນນີ້ມັນແບບແຊບເລີຍນີ້ນະ. ຂອງຫວານ ແຊບເລີຍ. ຈະໄດ້ ຮະ? ອີ່ພໍ່ອີ່ແມ່ເອີຍ ແຊບເລີຍ. ແຊບ. ແຊບ ແຊບ ແຊບຫຼາຍພຸ້ນລະ. ມາຊິໄດ້ກິນເບິດເລີຍໂຈ້ນີ້ນະ. ຍາມບໍ່ໄດ້ ມັນຊິອີ່ມກ່ອນນະນີ້ນະ. ເອົາແລ້ວນີ້. ເອີ ຍັງຫຼາຍຢູ່. ຊິໄດ້ສຸດທ້າຍ. ໂອ້ ຢູ່ໃສນີ້ນະ? ບອກທາງທີ່ພໍ່ແມ່ພີ່ນ້ອງນະ. ຢູ່ບ້ານສີບຸນເຮືອນ. ບ້ານສີບຸນເຮືອນ ທາງ ຢູ່ອັນນ່າ ຮ້ານເຂົ້າປຽກແມ່ເຕັງ. ຮ້ານເຂົ້າປຽກແມ່ເຕັງ. ອັນນີ້ຊິເປັນຮ້ານເຂົ້າປຽກ popular. Good, good. Let me try the other one. Yeah, try this one. We out here blocking people, trying to do business. Yeah. ໂອ້ ໂຈກກໍຮູ້ຂອງແຊບເນາະ. Oh yeah. Every time ເຮົາມາກິນເຂົ້າປຽກນີ້ນະ ເຮົາຕ້ອງໄດ້ ເຮົາຕ້ອງ you know, gotta have some. You got to. This is sweet. Yeah. You gotta get some. Yeah, this one is good too. ໂອ້ ຈັ່ງໃດ What you think about this one? ຄັກ ເອີ. Milk is good, bro. ໝາກ milk ມະພ້າວຢູ່ນະ. Oh, you need to get some for to go later. It don't get bad or what? When we come back? Yeah, well, I mean, this is plenty, so yeah. Let's go eat first. Yeah. And we could, this is sweet. Later. See, I know them. Oh, yeah? Yeah, 'cause I come eat here all the time. Yeah, seem like they know you. Yeah. They be asking you. You go home here. You know, this is the kind of car I want right here. Yeah, that be, you be cool with that. Clean, ງາມເລີຍ. It suit you. Yeah. And trying to do like a kind of, you know, ບ້ານນອກ style. Like a rice field or something. Yeah. ອັນນີ້ກໍໂຮງແຮມ Fried chicken. ໂຮງແຮມທີ່ມີຊື່ສຽງດັງຄືກັນນີ້ ຈຽງສອງໂຮເທວ. ໂຮງຮຽນຈີນນະ. Yeah. Two Hotel. Yeah, ຊື່ຈີນ yeah. ເຮົາຊິຂ້າມທາງໄປພຸ້ນເອົາ. Let's go. ບໍ່ມີລົດມາ ເຮົາຂ້າມໄປ. Let's go. ເພິ່ນ ເຮົາຊິໄປທາງພຸ້ນ. Is it green? Yeah. ໄປ. ເອີ ຄຳວ່າຢາກກິນອາຫານຕ່າງປະເທດວ່າຊັ້ນ. ກິນນະ. ເອີ ພີ້ໆໆ this way. ເອົາ ລາດຕະລີ ລາດຕະລີ. Yeah. ນີ້ເດ້ ເຂົ້ານີ້. ນີ້ແຫຼະ ນີ້ກໍຊິເປັນຮ້ານ Lotteria. At first I thought it was a ຮ້ານຂາຍ lottery. Yeah, lottery. ອັນນີ້ກໍຊິເປັນຮ້ານຂາຍອາຫານຕ່າງປະເທດ. ສະບາຍດີເດີ ຍິນດີຕ້ອນຮັບ. ສະບາຍດີ. ເອົາ cheeseburger ທຳມະດາ cheeseburger ທຳມະດາ ໄກ່ ຂາໄກ່ສອງອັນ. You gonna get ເອົາ ມັນມີນ້ຳນຳມາຕິເນາະ ເປັນແນວຕິນະ. ເອີ ຂອງຂ້າມີ cheeseburger ໜຶ່ງ ແບບເປັນຊີໂກ ຂາໄກ່ເຜັດສອງສາມ. ເອີ ເອົາແບບເປັນແນວຫັ້ນແຫຼະ ເພິ່ນວ່າມາເປັນແນວ. ແບ ມີນ້ຳ ມີຟຣາຍ ມີຊີສເບີເກີກັບຂາໄກ່ສອງ. That's my order. Yeah ເຮົາຊິເອົາ You could get the meal. They got the meal. ມີ meal ເອົາ meal ເອົາ meal ໃຫ້ລາວຄືກັນ. It's similar to McDonald's. ເອົາ chicken sandwich ມີບໍ່? ໂອເຄ ຢ່າ ເອົາຕົວນີ້ລະ chicken sandwich ແລ້ວກໍ ເອົາເປັນເຊັດເລີຍບໍ່? ເອີ ເອົາເປັນເຊັດເລີຍ. ໂດຍ ຂອງລູກຄ້າມີຂາໄກ່ເຜັດສອງຂາ ຊີສເບີເກີເຊັດໜຶ່ງ ເປີໂຕ້ໜຶ່ງ ເບີເກີໄກ່ໜຶ່ງ 248,000. You order extra fries, yo? No, I didn't. Oh, she charged me for, yeah. She hooked me up. Yeah. Say something. Oh yeah, 'cause at first, you know, Yeah, at first you put on the fry. Yeah, I point over there. Yeah. ແຕ່ວ່າຄອມໂບນີ້ມັນມານຳເນາະ. Yeah. ໂອ້ ເບິ່ງເອົາ ກິນອາຫານມີຄັກ 248,000 ກໍຊິມີນ້ຳໂຄກມານຳເນາະ ແມ່ນບໍ່? ສະບາຍດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ເຮົາໄດ້ມາທ່ຽວຢູ່ໃນໃສນີ້ໂຈ? ເຮົາຢູ່ ບ້ານສີບຸນເຮືອງ ບ້ານສີບຸນເຮືອງເນາະ. ເຄີຍເນາະ ເຮົາມາຢູ່ ເຮົາເຄີຍກິນອາຫານອາເມລິກາເຫິງເລີຍ ໂຈ ໄປລອງກິນອາຫານອາເມລິກາເນາະ. ເບິ່ງ like French fry, like cheeseburger. ໂຈ order extra fry ຕອນນີ້. ໂອ້ ຊິໄດ້ກິນແຊບໆໄດ້ຕາຍເນາະ. Yeah. ອູ້ ຕຸ້ຍແຮງ ຕຸ້ຍຄັກໄກ່ເນາະ. Let's gain some weight. ໂຈໄດ້ຊິໄດ້ gain weight ໄດ້. ເອີ You hang around with me too much. ໂຈນີ້ລະ. ອັນນີ້ກໍຊິເປັນ first time eating ອາຫານຕ່າງປະເທດ. ແມ່ນ ມັນກໍບໍ່ໄດ້ in Laos ບໍ່ໄດ້ແພງປານໃດເນາະ ອ້າຍເນາະ. ບໍ່ແພງປານໃດ. ສອງຄົນເຮົາກໍມີແຕ່ 248,000. 248 ເນາະ. Let's dig in. Dig in ວະ. Dig in, dig in. French fry ກໍໃສ່ຫັ້ນໂລດ. ເອົາມາ cheeseburger ໃຫ້ເດີ. ໃສ່ໃນນີ້ແຫຼະ. ນີ້ຊິເປັນ chicken sandwich. You like chicken? Oh, Joe eat healthy ເນາະ. Healthy ແລະ fry food ນະ. Fry food. ໂອ້ ຂາໄກ່ເອົາລູກກຸດານ ໂຈ ຄັນບໍ່ອີ່ມເຮົາໄປເອົາອີກແຫຼະ. ດຽວຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າ chicken sandwich ຢູ່ປະເທດລາວເປັນແບບໃດ. ແບບໃດເນາະ. ໂອ້ ເດ້ ຊິເປັນ patty ແລ້ວກໍຊິມີຊອສ ມີຜັກສະຫຼັດ ແລ້ວກໍ marinade. ເບິ່ງດູ. ໂອ້ ໂອ້ ຈັ່ງໃດໂຈ? ໂອເຄ ແຊບໄໝ? ແຊບຢູ່ ແຊບຢູ່. ຈັ່ງໃດເນາະ. ໂອ້ ທີ່ເຮົາແຕ່ ເປັນ French fry ຂອງເພິ່ນຊິແຊບເທົ່າຢູ່ພຸ້ນບໍ່? ແຊບຫຼາຍ French fry ນີ້ crispy. Got sweet and sour sauce. ໂອເຄ ketchup ຂອງເພິ່ນ. ເອົາ cheeseburger ເດີ ພີ່ນ້ອງ. First bite. ເບິ່ງດູ patty ເປັນແບບໃດຄັບ? ຄືຢູ່ອາເມລິກາບໍ່? ບໍ່. What do you think? It's good. But the bun is different. Bun ມັນແບບ I think it's more like healthy. I don't know. Like ມັນກະ they use different kind of yeast or something to make the bun. ໂອ້ ບໍ່ຄືຢູ່ປະເທດເຮົາເນາະ. Bun ມັນຢາກຫຍາບ ຢາກ thick ຫັ້ນນະ. Like you compress, you know how the bread, you compress the bread in. ບໍ່ຄືຢູ່ອາເມລິກາ ມັນແບບ kinda thin ຫັ້ນນະ. Yeah, ມັນ different, but it's good. ນີ້ແຫຼະ ຄິດຮອດອາເມລິກາເນາະ ກໍເລີຍມາກິນ. ແມ່ນອີ່ຫຼີ. ຄິດຮອດລູກເຫັນນີ້ເພິ່ນວ່າ. ມີຫຼາຍຄົນເພິ່ນກະຄອມເມັນເຂົ້າມາກ່ຽວກັບອາຫານນຳ. ບາງຄົນກະຊິວ່າ ໂອ້ ອາຫານ ອາຫານຕ່າງປະເທດກໍມີບໍ່? ມີເນາະ. ກໍມີເບິດ. ມີຫຼາຍ ມັນກໍມີຫຼາຍຮ້ານຢູ່. ເນາະ. Not bad, huh? Yeah, good. A little spice to it. ເຜັດໜ້ອຍໜຶ່ງ. ພາກັນອີ່ມເຂົ້າອີ່ມນ້ຳແລ້ວມື້ນີ້. ອີ່ມຢູ່ບໍ່ໂຈ? ອີ່ມ. ອີ່ມແລ້ວ. ຈັກໜ້ອຍກໍຫິວອີກ. ເນຍ ຍ່າງຂ້າວເຫຼືອຫິວອີກເນາະ. ມັນຍ່າງເລາະເບິ່ງ. ໂອ້ ນີ້ເຮົາເຫັນຮ້ານອັນນ່າ ທີ່ເຮົາມັກກັນ ເຫັນບໍ່? ໃສ? ມິກຊູ. ມິກຊູຫວາ? ເອີ. ອໍ ໄປລອງເບິ່ງຫວາ? ໄປ. ໄປຂ້າມທາງກັນນະ. ຮ້ານໂຕໂຈມັກ ໂອ້. Yeah. ໂຈກໍມີ flavor. ໄປ ລົດເຂົ້າມາ ເອີ ໄປ. ມັນພາຜູ້ສາວມາກິນບໍ່? ບໍ່ ບໍ່ມີຜູ້ສາວເດ້. ແມ່ນບໍ່? ເອີ ໄປ ໄປ. ນີ້ຮ້ານທີ່ເຮົາ Ice cream. ເອີ You want the cone or the Yeah, the cone. Cone ເນາະ. ມິກໂຊຫວາ? ມິກໂຊ. ມິກໂຊ ມິກໂຊ. ຮະ? ເອົາຫຍັງເດີ? ເດໆ ເອົາໂຕນີ້ ໂຕ 10,000 ກີບ. ເອີ ເອົາສອງອັນເນາະ. ສອງອັນ. Vanilla ມີຢູ່ບໍ່? ມີແຕ່ flavor. ມີແຕ່ flavor ດຽວຫວາ? Flavor ຫຍັງ? Little some. You wanna eat here or ຍ່າງໄປ? Yeah, we can ເອົາໄອສະຄຣີມແລ້ວກໍຍ່າງ. ໂອ້ ເຂົາຈະມີສອງຊັ້ນເໝືອນກັນນະ. It's upstairs too. Oh, wow. ເອີ ໂອ້ ວ້າວ ຄັກເວີຍເນາະ. You see the whole view. Right there. ແຊບ ແຊບ. Good. ແຊບ. ມາແວ່ກິນໄອສະຄຣີມຢູ່ເມັກຊູ. ອັນໜຶ່ງ 10,000 ກີບ. ວິດີໂອມື້ນີ້ເຮົາກໍໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ພວກເຮົາກໍຊິມາພັກເຊົາຢູ່ສີບຸນເຮືອງ ຈັກມື້ເຮົາກໍຍັງບໍ່ທັນຮູ້ເທື່ອເນາະ, ກໍຊິຢູ່ໄປສາກ່ອນ. ກໍໄດ້ມານຳກັນກັບຄຳ ມາຈາກຫຼັກ 21 ຈ້າງລົດມາ ເພິ່ນເອົານຳ 250,000 ແລ້ວພວກເຮົາກໍໄດ້ມາເຊົ່າຢູ່ໂຮງແຮມໂຊກໄຊພອນ ຄືນໜຶ່ງ 350,000 ມີສອງຕຽງ. ໄດ້ໄອສະຄຣີມແລ້ວ ພວກເຮົາກໍຊິຍ່າງຕໍ່ເນາະ. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ຂໍໃຫ້ພີ່ນ້ອງຕິດຕາມໃນວິດີໂອຕໍ່ໄປເນາະ. ໂອເຄ ຂໍຂອບໃຈ ບາຍບາຍ.